ພິທີປິດຊຸດອົບຮົມວຽກງານວິທະຍຸກະຈາຍສຽງໂທລະພາບໃຫ້ແກ່ພະນັກງານກອງທັບປະຊາຊົນລາວປະຈຳປີ 2026 ໄດ້ຈັດຂຶ້ນໃນຕອນແລງຂອງວັນທີ 20 ກໍລະກົດ 2026 ທີ່ສູນວິທະຍຸໂທລະພາບກອງທັບປະຊາຊົນຫວຽດນາມ, ໂດຍການເຂົ້າຮ່ວມຂອງສະຫາຍພັນເອກພິເສດ ຫງວຽນ ຮາຍນາມ ຮອງຫົວໜ້າສູນວິທະຍຸໂທລະພາບກອງທັບປະຊາຊົນຫວຽດນາມ, ມີສະຫາຍພັນເອກພິເສດ ເຈິນ ຊວນເລືອງ ຫົວໜ້າການເມືອງສູນ 871 ກົມໃຫຍ່ການເມືອງກອງທັບປະຊາຊົນຫວຽດນາມ, ພ້ອມດ້ວຍຄະນະນັກຝຶກອົບຮົມຈາກກອງວິທະຍຸໂທລະພາບກອງທັບປະຊາຊົນລາວ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ສະຫາຍພັນເອກພິເສດ ເຢືອງ ກົງຮຸ່ງ ຫົວໜ້າຫ້ອງວ່າການສູນວິທະຍຸໂທລະພາບກອງທັບປະຊາຊົນຫວຽດນາມ ໄດ້ຂຶ້ນຜ່ານບົດສະຫຼຸບການຮຽນການສອນ ແລະ ແລກປ່ຽນບົດຮຽນແຕ່ລະດ້ານ. ເຊິ່ງຊຸດອົບຮົມຄັ້ງນີ້ໄດ້ດຳເນີນໄປເປັນເວລາ 1 ເດືອນເຕັມ, ມີສຳມະນາກອນເຂົ້າຮ່ວມທັງໝົດ 20 ສະຫາຍ. ໃນຕະຫຼອດໄລຍະການອົບຮົມ, ບັນດານັກອົບຮົມໄດ້ຮຽນຮູ້ທັງພາກທິດສະດີ ແລະ ປະຕິບັດຕົວຈິງ ກ່ຽວກັບເຕັກນິກການຂຽນບົດຂ່າວວິທະຍຸໂທລະພາບ, ເຕັກນິກການຖ່າຍພາບ, ການຕັດຕໍ່ວິດີໂອ ແລະ ການນຳໃຊ້ສື່ສັງຄົມອອນລາຍເຂົ້າໃນງານຖະແຫຼງຂ່າວຂອງກອງທັບ, ໃນການນຳໃຊ້ສື່ຍຸກໃໝ່ເຂົ້າໃນການໂຄສະນາແນວທາງຂອງພັກລັດໃຫ້ມີຄຸນນະພາບໃໝ່. ໃນໂອກາດນີ້, ສະຫາຍພັນໂທ ອຳພອນ ອະນຸວົງ ຮອງຫົວໜ້າການເມືອງກອງໂທລະພາບກອງທັບປະຊາຊົນລາວ ໄດ້ກ່າວວ່າ, ຜ່ານການຈັດຕັ້ງຝຶກອົບຮົມຢູ່ສາທາລະນະລັດສັງຄົມນິຍົມຫວຽດນາມໃນຄັ້ງນີ້ ໄດ້ຮັບການຖ່າຍທອດບົດຮຽນອັນມີປະໂຫຍດ ແລະ ສຳຄັນກ່ຽວກັບວຽກງານວິທະຍຸໂທລະພາບຫຼາຍຢ່າງ ໃນການຜະລິດຂ່າວ, ບົດສາລະຄະດີຕ່າງໆ, ທັງພາກທິດສະດີ ແລະ ການລົງປະຕິບັດຕົວຈິງ. ເຊິ່ງບັນດາບົດຮຽນດັ່ງກ່າວຈະເປັນພື້ນຖານສຳຄັນໃຫ້ແກ່ພະນັກງານວິທະຍຸໂທລະພາບຂອງກອງທັບປະຊາຊົນລາວ ໄດ້ຄົ້ນຄວ້ານຳໄປຈັດຕັ້ງຜັນຂະຫຍາຍ, ປະກອບສ່ວນຍົກສູງປະສິດທິພາບຂອງວຽກງານວິທະຍຸໂທລະພາບໃນກອງທັບປະຊາຊົນລາວໃຫ້ກ້າວໜ້າ ແລະ ທັນສະໄໝ. ໂອກາດດຽວກັນນີ້, ສະຫາຍພັນເອກພິເສດ ຫງວຽນ ຮາຍນາມ ຮອງຫົວໜ້າສູນວິທະຍຸໂທລະພາບກອງທັບປະຊາຊົນຫວຽດນາມ ກໍໄດ້ມີຄຳເຫັນອີກວ່າ, ພາຍຫຼັງສຳເລັດການອົບຮົມໃນຄັ້ງນີ້, ນັກຝຶກອົບຮົມຕ້ອງເພີ່ມທະວີຄວາມຮັບຜິດຊອບ, ນຳໃຊ້ຄວາມຮູ້, ເຕັກນິກໃໝ່ໆ ໄປໝູນໃສ່ເຂົ້າໃນການຜະລິດລາຍການວິທະຍຸ ແລະ ໂທລະພາບຢູ່ກົມກອງຂອງຕົນໃຫ້ມີຄຸນນະພາບສູງ, ແນໃສ່ເຮັດໃຫ້ຂໍ້ມູນຂ່າວສານຂອງກອງທັບມີຄວາມວ່ອງໄວ ແລະ ແຫຼມຄົມ. ພ້ອມນີ້ກໍຕ້ອງສືບຕໍ່ປະກອບສ່ວນເພີ່ມພູນຄູນສ້າງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກ, ສອງລັດ, ປະຊາຊົນສອງຊາດ, ກໍຄືສອງກອງທັບລາວ-ຫວຽດນາມ ໃຫ້ແຕກດອກອອກຜົນ ແລະ ໝັ້ນຄົງທະນົງແກ່ນຕະຫຼອດກາລະນານ. ຈາກນັ້ນໃນພິທີກໍໄດ້ມອບໃບຢັ້ງຢືນໃຫ້ແກ່ນັກຝຶກອົບຮົມຈຳນວນ 20 ສະຫາຍຢ່າງສົມກຽດ.